ທ່ານຜູ້ຊົມ, ເສັ້ນທາງລົດໄຟເປັນຫົວຈັກຫຼັກທີ່ສຳຄັນທີ່ສຸດໃນການຊຸກຍູ້ການເຕີບໂຕຂອງເສດຖະກິດ, ການບໍລິການ ແລະ ການທ່ອງທ່ຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເພື່ອເສີມຂະຫຍາຍໝາກຜົນຄວາມສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟໄປສູ່ແຂວງພາກໃຕ້. ທ່ານ ເຫຼັກໄຫຼ ສີວິໄລ ເລຂາຄະນະພັກ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 8 ມັງກອນ 2026 ນີ້ ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍທ່ານໄດ້ໃຫ້ຮູ້ວ່າ ນັບຕັ້ງແຕ່ເລີ່ມເປີດບໍລິການທາງລົດໄຟລາວ-ຈີນ ທ້າຍປີ 2021 ເປັນຕົ້ນມາ, ໄດ້ສ້າງຕົວເລກສະຖິຕິທີ່ໜ້າປະທັບໃຈທັງສອງດ້ານຄື ດ້ານການຂົນສົ່ງຜູ້ໂດຍສານ ສະເພາະໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ທັງໝົດ 12 ລ້ານເທື່ອຄົນ ຕະຫຼອດເສັ້ນທາງວຽງຈັນ ຫຼາຍກວ່າ 6.2 ຕື້ໂດລາສະຫະລັດ. ຫຼັງຈາກທີ່ລົດໄຟໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 3 ທັນວາ ປີ 2021 ຜ່ານມານີ້, ພໍດີຮອດປີ 2025 ກໍຄົບຮອບ 4 ປີພໍດີ. ຖືວ່າການເປີດລົດໄຟກໍເປັນນິມິດໝາຍອັນໃໝ່, ເປັນການເປີດລາວເຮົາທີ່ເປັນປະເທດທີ່ບໍ່ມີທາງອອກສູ່ທະເລ, ເປັນປະເທດທີ່ມີທາງອອກຢ່າງຈະແຈ້ງ, ເປັນຈາກແລນລັອກໄປສູ່ແລນລິງ, ໝາຍວ່າເປີດໂຕຢ່າງເປັນທາງການ. ລົດໄຟລາວ-ຈີນນີ້ກໍແມ່ນລົດໄຟດ່ວນທີ່ຢູ່ໃນ 10 ປະເທດອາຊຽນ ກໍແມ່ນລາວເປັນຜູ້ທຳອິດເຊື່ອມກັບປະເທດຈີນ, ຖືວ່າແມ່ນບັນຍາກາດໃໝ່ ເປັນນິມິດໝາຍອັນໃໝ່ທີ່ສຸດ. ອັນຜົນເດັ່ນແມ່ນຫຍັງ? ແມ່ນພວກເຮົາໄດ້ກະຕຸ້ນການທ່ອງທ່ຽວ, ເພາະວ່ານັກທ່ອງທ່ຽວຫຼັ່ງໄຫຼເຂົ້າມາ ຖືວ່າກໍມະຫາສານ ຄືຮູ້ນຳກັນ, ກໍຍ້ອນມີການນຳພາຂອງພັກ, ການຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ, ລັດຖະບານ ເຮັດໃຫ້ວ່າຂະບວນການແກ້ໄຂຄວາມຫຍຸ້ງຍາກ ໂດຍສະເພາະວຽກງານລົດໄຟກໍພົ້ນເດັ່ນຂຶ້ນ. ເພື່ອສືບຕໍ່ຂະຫຍາຍໝາກຜົນດັ່ງກ່າວ, ລັດຖະບານໄດ້ວາງແຜນຍຸດທະສາດທີ່ຕັ້ງໜ້າໃນໄລຍະ 5 ປີຕໍ່ໜ້າ 2026 ເຖິງ 2030, ນັກທ່ອງທ່ຽວສາກົນຕັ້ງເປົ້າບັນລຸ 22 ລ້ານຄົນ, ຄາດຄະເນລາຍຮັບປະມານ 8 ຕື້ໂດລາ, ນັກທ່ອງທ່ຽວພາຍໃນສູ້ຊົນໃຫ້ໄດ້ 11 ລ້ານເທື່ອຄົນ, ຄາດຄະເນລາຍຮັບ 5 ຕື້ໂດລາ. ດ້ານການຂະຫຍາຍໂຄງຂ່າຍ ແລະ ເຊື່ອມຕໍ່ພື້ນຖານໂຄງລ່າງ ຈະສືບຕໍ່ຍົກລະດັບການເຊື່ອມຕໍ່ລະຫວ່າງທາງລົດໄຟລາວ-ໄທ ແລະ ລາວ-ຈີນ ໃຫ້ມີຄວາມຄ່ອງຕົວ ແລະ ກາຍເປັນສູນກາງໂລຈິສຕິກຂອງພາກພື້ນ. ຄາດວ່າຈະເລີ່ມລົງມືກໍ່ສ້າງທາງລົດໄຟລາວ-ຫວຽດນາມ ໄລຍະແຕ່ແຂວງຄຳມ່ວນຫາຊາຍແດນຫວຽດນາມໃນຕົ້ນປີນີ້ ແລະ ເລີ່ມສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟວຽງຈັນ-ປາກເຊ ເພື່ອເຊື່ອມຕໍ່ເຂົ້າສູ່ພາກໃຕ້. ຕະຫຼອດຫຼາຍປີມານີ້ ສາມາດຢືນຢັນໄດ້ວ່າ ວຽກງານທາງລົດໄຟບໍ່ແມ່ນເປັນພຽງແຕ່ການຂົນສົ່ງເທົ່ານັ້ນ, ແຕ່ຍັງແມ່ນຫົວຈັກຫຼັກແຫຼ່ງທີ່ສຳຄັນທີ່ສຸດໃນການຊຸກຍູ້ການເຕີບໂຕຂອງເສດຖະກິດ, ການບໍລິການ ແລະ ການທ່ອງທ່ຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກ້າວສູ່ຄວາມທັນສະໄໝ ແລະ ເຂັ້ມແຂງໃນເວທີສາກົນ.